ຕ້ອງເປັນຈັ່ງຊັ້ນ. ດັ່ງລູກສາວເວົ້າວ່າ C'est pour ça qu'il faisait arrêter ບໍ de travailler le style lao et suivre les règles et les lois. ຈັ່ງຊິຫຼີກລ່ຽງບັນຫາອະນາຄົດໄດ້. ອັນນັ້ນ ແຕ່ຄົນລາວນີ້ມັນບໍ່ສົນໃຈເລື່ອງນີ້ ມັນບໍ່ຍອມຮັບເລື່ອງນີ້ ເລື່ອງກົດໝາຍ ເລື່ອງຫຼັກການບໍ່. ພວກກູ ແກ້ງກູ ໂຕນີ້ແຫຼະ ໂຕມັນເສຍຄືຢູ່ວໍຊິງຕັນນັ້ນ. ເອົາແກ້ງກູ ເອົາພວກກູ ເອົາຄະນະກູ ນີ້ ຫຼອກຄົນ ຕົວະຄົນ ຄົນທີ່ຢາກໄດ້ບຸນ ສາທຸ ຂ້ານ້ອຍຢາກໄດ້ບຸນ ຢາກໄດ້ບຸນ ຂົນເງິນມາເປັນໝື່ນເປັນພັນເນາະ ເອົາມາໃຫ້ ເອົາເງິນເປັນໝື່ນເປັນແສນມາໃຫ້. ສຸດທ້າຍແລ້ວເປັນແນວໃດພີ່ນ້ອງ? ສຸດທ້າຍແລ້ວເຂົາເອົາເງິນໄປເຮັດແນວອື່ນ. ທຳມະດາເງິນນັ້ນຈະຕ້ອງມາສ້າງສິມ ມາສ້າງສິມ ມາເຮັດຖະໜົນ ມາເຮັດເດີ່ນ ມາເຮັດສະນ້ຳ ມາເຮັດຫໍແຈກ. ບໍ່ ເງິນນັ້ນຕ້ອງເອົາທ່ຽວເດີນທາງໄປອິນເດຍ ແລະ ໄປແຕ່ລະຄົນ ແມ່ອອກແຕ່ລະຄົນໄປນັ້ນ ຕ້ອງເອົາເງິນຖືຜູ້ລະ 10,000 ຖືຜູ້ລະ 10,000 ເພາະວ່າຂ້າພະເຈົ້າມີໝູ່ຢູ່ໃນຂະບວນນັ້ນ. ແຕ່ລະຄົນຜູ້ຍິງ ເມຍຖື 10,000 ຜົວຖື 10,000 ຍັດໃສ່ກະເປົາໄປ ໄປຮອດພຸ້ນແລ້ວກະສົ່ງເພິ່ນ ກາຍເປັນເງິນໜີພາສີ ກາຍເປັນເງິນລ້າງ ກາຍເປັນເງິນຟອກ ກາຍເປັນ money laundry ກາຍເປັນ blanchiment d'argent ພີ່ນ້ອງ. ເງິນຟອກ ເງິນລັກ ເງິນໂລບ ເງິນໜີພາສີ ເອົາໄປສ້າງຢູ່ປະເທດອິນເດຍ ໂດຍບໍ່ໄດ້ເສຍພາສີ ໂດຍບໍ່ໄດ້ແຈ້ງລັດຖະບານ ຜິດຈາກລັດຖະບານອາເມລິກາ ແຈ້ງພາສີລັດຖະບານອາເມລິກາໄດ້ພີ່ນ້ອງ. ແຕ່ວ່າຄົນລາວເຮົາບໍ່ຈັກເຮັດ ເຊືອກກະໂຫຼກໄປຟ້ອງກັນເລື່ອງສາສະໜາ ເຊືອກກະໂຫຼກໄປຟ້ອງກັນເລື່ອງອື່ນ ມັນກະມົວໄປເບິດ. ສຸດທ້າຍແລ້ວ ໃຜໄດ້ປະໂຫຍດ? ຂ້າພະເຈົ້າກໍເຫັນບໍ ຊື່ວ່າພີສັງ ຊື່ວ່າມາລີ ບາລີບໍ ລາວກໍເຄື່ອນໄຫວຢ່າງໜັກ ຕໍ່ສູ້ກັບອາຈານຈັນດາ ແຕ່ສຸດທ້າຍແລ້ວກໍງຽບໄປພີ່ນ້ອງ ງຽບໄປ. ລາວເປັນນາຍພາສາ ລາວເປັນນາຍພາສາບໍ ດຽວນີ້ງຽບໄປແລ້ວ. ຂ້າພະເຈົ້າເວົ້າແລ້ວ ມັນຊິເສຍເງິນໃຫ້ເຂົາຫັ້ນແຫຼະ ເພາະຂ້າພະເຈົ້າເຈີມາແລ້ວນີ້ ເອກະສານນີ້ ຂ້າພະເຈົ້າມີນີ້ນະ ຢູ່ໃສເນາະ? ນີ້ເຂົາຟ້ອງຂ້າພະເຈົ້ານະ. ສຸນທະລາ ມັນຕຣີວົງ ຄັກແນ່ພີ່ນ້ອງ. Procureur de la demanderesse en garantie ໃຫ້ຂ້າພະເຈົ້າ ອັນນີ້ນະ. ແຕ່ຂອງຝ່າຍເຂົານັ້ນກໍມີ ຂ້າພະເຈົ້າມີເບິດ ແຕ່ຈະບໍ່ເປີດເຜີຍ ຈະເວົ້າໄດ້ເທົ່ານີ້ໃຫ້ຟັງ. ດັ່ງນັ້ນ ພວກນີ້ມັນຈະເຮັດເຈົ້າທຸກແບບ ເຮັດໃຫ້ເຈົ້າໄປບໍ່ໄດ້ ເຮັດໃຫ້ເຈົ້າທໍ້ຖອຍ ເຮັດໃຫ້ເຈົ້າເມື່ອຍ ເຮັດໃຫ້ເຈົ້າເບື່ອ ເຮັດໃຫ້ເຈົ້າອ່ອນແອ. ເຂົາຈະກີດກັນເຈົ້າເບິດທຸກຢ່າງພີ່ນ້ອງ. ຄວາມດີຂອງເຈົ້າເຂົາຢຽບລົງເບິດພີ່ນ້ອງ. ເຈີມາກັບຕົວເອງນີ້ແຫຼະພີ່ນ້ອງເອີຍ ຈັ່ງຄ່ອຍເວົ້າ. ແຕ່ວ່າໃນອາເມລິກາຫັ້ນ ເພິ່ນເຈີແລ້ວເພິ່ນຜິດກັນເດ້ ກໍມີຕົວລະຄອນເຂົ້າມາອີກຢູ່ໃນນັ້ນ ມີພວກບັກປາກໃຫຍ່ເຂົ້າມາປະສົມໂລງ ກໍເລີຍເປັນສ້າງເງິນໃຫ້ທະນາຍຄວາມບາດນີ້ ທັງສອງຝ່າຍ ຈະໄດ້ຄືນບໍ່? ປານນີ້ກໍຍັງບໍ່ໄດ້ຄືນພີ່ນ້ອງ ປານນີ້ກໍຍັງບໍ່ເຫັນພີ່ນ້ອງ. ເນຍ ເປັນແນວໃດ? ພວກທ່ານເຫັນແລ້ວບໍ່ ເຂົາເຮັດນະ? ອັນນີ້ແຫຼະ. ດັ່ງນັ້ນ ຈາກອົງກອນ ຈາກອົງການກຸສົນ ບໍ່ຮູ້ຈັກວ່າອົງກອນໃດເດີ ກາຍເປັນອົງກອນເຄື່ອນໄຫວທາງການເມືອງ ເລຍດາກບັກສອນໄຊ ເລຍດາກລູກບັກໄກສອນ ເປຍະໆ ນະ. ນີ້ແຫຼະ ມັນເປັນແບບນີ້ ມັນບໍ່ພັດທະນາດອກພວກນີ້ນະ ທ່ານວິລະຊົນ. ມັນບໍ່ຮູ້ຜິດຮູ້ຖືກດອກ ມັນຢາກມີໜ້າ ມັນຢາກມີໜ້າ. ເລື່ອງມັນຢາກມີໜ້ານີ້ມັນໜັກ ຄົນລາວເຮົານີ້ນະ ຢາກມີໜ້າ ແລະກະຫຼິ້ນພັກຫຼິ້ນພວກ ໂຊອັບ ເຂົາຮ້ອງວ່າໂຊອັບ. ເລື່ອງມັນກະເປັນແບບນີ້. ທຸກມື້ນີ້ ນ້ຳຖ້ວມເມືອງລາວ ເຂົາກໍເອົາເປັນສິນຄ້າ ເຂົາກໍເອົາເປັນບ່ອນຫາເງິນ ເຂົາກໍເອົາເປັນບ່ອນທ່ອງທ່ຽວ. ພວກນີ້ຈະໄດ້ທ່ຽວລາວ ແຕ່ວ່າເສຍດາຍຜູ້ທີ່ໄປຕາຍຢູ່ລາວເນາະ ກໍໜ້າສົມເພດເວທະນາລາວ. ຊ່ອຍແດ່ເດີ ຜູ້ໃດທີ່ວ່າຮູ້ຈັກພີ່ນ້ອງຢູ່ ຊື່ວ່າກິ່ງອີເກີເດີ ໄປຕາຍຢູ່ລາວແລ້ວ ອາຍຸ 67 ປີ. ຜູ້ໃດຮູ້ຈັກກໍບອກແດ່ເດີ ກິ່ງອີເກີຕາຍຢູ່ລາວ. ນີ້ ບອກພີ່ນ້ອງຢູ່ເທນເນຊີໃຫ້ແດ່ເດີ ຂ່າວອີກເທື່ອ ຂ່າວເອົາບຸນເນາະພີ່ນ້ອງເນາະ. ການລົ້ມການຕາຍຕ້ອງເບິ່ງແດ່ເດ້ພີ່ນ້ອງ. ອັນນີ້ໃຫ້ພີ່ນ້ອງ ໃຫ້ພີ່ນ້ອງຂ່າວໄປເນາະ. ແລ້ວບາດນີ້ຄືຂ້າພະເຈົ້າເວົ້າວ່າ ອົງກອນທີ່ເຄື່ອນໄຫວນັ້ນ ລິບໄລ່ເງິນນຳອົບພະຍົບເດ້. ອົບພະຍົບຢູ່ນີ້ກໍບໍ່ໄດ້ຮັ່ງໄດ້ມີໃດ໋ພີ່ນ້ອງເອີຍ. ຄັນວ່າຜູ້ເຖົ້າກໍກິນເງິນເຖົ້າ ບໍ່ເກີນ 1000 ກວ່າຫຼຽນດອກ. ບໍ່ເກີນ 1000 ກວ່າຫຼຽນ. ຄ່າເຮືອນກໍບາງກຸ້ມ ບາງບໍ່ກຸ້ມໃດ໋. ບາງກຸ້ມ ບາງບໍ່ກຸ້ມ. ອັນນີ້ພວກຜູ້ເຖົ້າ ບາງຄົນກໍບໍ່ລອດ. ແຕ່ວ່າກໍມີໃຈບຸນສຸນທານ ຢາກຊ່ວຍຢາກເຫຼືອ. ເຮົາບໍ່ຕິກັນ ບໍ່ວ່າກັນ ເພາະວ່າຄົນເມືອງລາວນ້ຳຖ້ວມ. ແຕ່ວ່ານ້ຳຖ້ວມນັ້ນ ເຂົາຂາຍໄຟ. ດຽວນີ້ປະຊາຊົນລາວເລີ່ມປະທ້ວງເຂື່ອນໄຟຟ້າແລ້ວພີ່ນ້ອງ ໄປທວງເງິນແລ້ວດຽວນີ້ນະ. ແຕ່ບໍ່ທັນຫຼາຍ ປະມານ 200-300. ໄປທວງເງິນນຳບໍລິສັດໄຟຟ້າ ຊິໄດ້ຫຼືບໍ່ໄດ້ກໍເປັນອີກແນວໜຶ່ງ. ດຽວນີ້ເຂົາກຳລັງໄປປະທ້ວງ ເຂົາກຳລັງໄປທວງເງິນ ພວກຄົນລາວຫັ້ນນະ. ເພາະວ່າມັນເສຍຫາຍ ເຂົາເສຍຫາຍ. ແຕ່ກ່ອນອື່ນເບິດນີ້ ຂ້າພະເຈົ້າຊິຂອບໃຈພວກເຮັດບຸນຊ່ວງເຮືອຢູ່ໃສນີ້ ຢູ່ລັດໃດແຫຼະເນາະນີ້ເນາະ. ເຂົາເອົາທຸງຊ້າງສາມຫົວຂຶ້ນ. ອັນນີ້ຂໍສັນລະເສີນເດີ ຄົນລາວໃນອາເມລິກາເດີ. ພວກທ່ານນີ້ມີຄວາມກ້າຫານ, ພວກທ່ານມີຄວາມເດັດຂາດ, ພວກທ່ານມີຄວາມຕັດສິນໃຈບໍ່ຫຼົງລືມເຊື້ອຊາດເຜົ່າພັນໂຕເອງ. ນີ້ ອັນນີ້ເຂົາປະທ້ວງ. ເພາະວ່າເຮົາບໍ່ມັກ ເພາະວ່າເຮົາບໍ່ມັກ ເຮົາຈັ່ງມາ. ສະເພາະລົງມາທຸກຄົນນີ້ບໍ່ມັກເນາະ ແລ້ວໄຟເຂົາຕັດຢູ່ເຂົາບໍ່ມັກ. ປະທ້ວງມາຕໍ່ວ່າເອົາເງິນນຳໄຟຟ້າແລ້ວ. ນີ້ ເຂົາມາທ້ວງເລື່ອງຄ່າໄຟຟ້າ ພີ່ນ້ອງ, ເລື່ອງເຂື່ອນໄຟຟ້າທີ່ໄປເຮັດຖ້ວມບ້ານເຂົາ. ປະຊາຊົນນີ້ບໍ່ດີໃຈ. ເລີ່ມແລ້ວ ຄົນລາວເລີ່ມຕື່ນແລ້ວ. ແມ່ນແຫຼະ ເລຊາສກຣອກແຫຼະ ເລຊາສກຣອກແຫຼະ ອັນນັ້ນ ທ່ານປະດິດ. ມັນເກີດຂຶ້ນທຸກແຫ່ງທຸກຫົນ ແຊກແຊງ ມັນຊິມາແຕ່ລະກໍລະນີບໍ່ຄືກັນ. ມັນເຂົ້າມາຢູ່ໃນວັດນັ້ນແຫຼະ. ຄັນມັນເຮັດບໍ່ໄດ້ ມັນກໍງຽບໆໄປກ່ອນ. ຍາມໃດເຜີໆ ມັນກໍງັບໂລດ. ອັນນີ້ປາກົດວ່າບໍ່ກ້າເປີດເຜີຍແບບ ຂໍແຜ່ເປັນກຸ່ມ ເຊີນຄົນມາແຜ່ເປັນກຸ່ມ ມັນບໍ່ກ້າ. ແຕ່ວ່າລັກທາງຫຼັງ ລັກເອົາໄປຢູ່ ມີລັກເອົາໄປ ຂ້າພະເຈົ້າຮູ້. ກໍບໍ່ເປັນຫຍັງພີ່ນ້ອງ, ເຮົາຈະໄດ້ມາສວນກະແສໃຫ້ເຫັນ, ເຮົາຈະໄດ້ມາອະທິບາຍໃຫ້ເຫັນວ່າ ເຈົ້າເບິ່ງເຂົາຂາຍເງິນຂາຍຄຳດູ, ເຈົ້າເບິ່ງເຂົາຂຸດບໍ່ແຮ່ດູ, ເຈົ້າເບິ່ງເຂົາຂາຍປະເທດດູ, ເຂົາຊິສະອອນບໍ່ເງິນເຈົ້າໄປໃຫ້? ຕາມເຂົາຂີ້ໂມ້ ຕາມເຂົາຂີ້ຄຸຍນີ້ ເຂົາບອກສ່ຳເສດໜຶ່ງຂອງເຂົາ ເຂົາເວົ້າ ເງິນເຮົາໄປສ່ຳເສດໜຶ່ງເດ້ ເຂົາດູຖູກເດ້ ເຂົາບໍ່ໄດ້ສະອອນ ເຂົາບໍ່ໄດ້ຂອບໃຈເດ້ ເງິນນັ້ນໄປຕົກກະເປົາເຂົາອີກ. ພວກສວຍໂອກາດກໍສວຍໂອກາດ. ນີ້ ປະຊາຊົນປະທ້ວງ ປະທ້ວງຂໍເອົາເງິນນຳໄຟຟ້າ ນ້ຳຖ້ວມນີ້ນະ ມັນເລີ່ມມີແລ້ວ ດຽວນີ້ຄົນລາວເລີ່ມກ້າ ເລີ່ມກ້າເລີ່ມຫານແລ້ວນະ. ພີ່ນ້ອງວ່າຈັ່ງໃດ ສຳລັບເລື່ອງແນວນີ້ ເຮົາຍັງຊິຫຼັບຫູຫຼັບຕາຢູ່ບໍ່? ມັນບໍ່ແມ່ນເອົາວັດເປັນທີ່ເພິ່ງໄດ໋ ທ່ານ USA ເດ້ ມັນເອົາວັດເປັນບ່ອນເຊື່ອງຄວາມລັບຂອງມັນ ເປັນບ່ອນຄົນທີ່ບໍ່ກ້າຜິດກັນໃນວັດ. ຄັນເວົ້າຫຼາຍກໍເກງໃຈ ເກງໃຈຄູບາອາຈານ ເວົ້າຫຼາຍກໍຢ້ານຜິດກັນ. ມັນມີຫຼາຍແບບເດີ ພີ່ນ້ອງເຮົາທີ່ບໍ່ທັນເຂົ້າໃຈຫັ້ນນະ. ຫຼາຍຢ່າງທີ່ພວກມັນເຮັດເນາະ. ແຕ່ພີ່ນ້ອງຄິດເບິ່ງວ່າປັດຈຸບັນນີ້ເຂົາແອບແຝງຢູ່ນຳພວກເຮົາທຸກຢ່າງທຸກແນວ ເຂົາເຄາະຂອດ ເຂົາເລ່ຍໄລ ເຂົາເລ່ຍໄລ ມັນຕາສະຫວ່າງແລ້ວ ດຽວນີ້ນະ ພວກເຮົາຕາສະຫວ່າງເບິດແລ້ວ ທ່ານວິລະຊົນ. ແຕ່ວ່າຄົນກ້າຄືຂ້າພະເຈົ້າທີ່ຈະມາເວົ້າຄວາມຈິງນີ້ມີນ້ອຍເດີ ມັນມີນ້ອຍ. ສ່ວນຫຼາຍຈະບໍ່ກ້າ ຈະບໍ່ກ້າແມ້ແຕ່ປາກ ຈະບໍ່ກ້າແມ້ແຕ່ນັ່ງ ຊິຈະມາເວົ້າມາວ່າ ບໍ່ໃສ່ໃຈເລີຍແຫຼະ. ເປັນຫຍັງ? ເພາະຄົນລາວເຮົານີ້ບໍ່ຮູ້ຈັກວ່າມັນເປັນຫຍັງ ພີ່ນ້ອງເອີຍ ມັນບໍ່ໜັກແໜ້ນ ບໍ່ມີເອັນ ບໍ່ມີຮາກ ເຮັດຕະເລີຍໄປ ອັນໃດກໍຄືໆໄປ ບໍ່ໄດ້ເອົາຄວາມທ່ຽງທຳ. ຄັນຊິເວົ້າແລ້ວ ສິນກໍເກືອບບໍ່ມີພຸ້ນແຫຼະ. ບໍ່ມີຄວາມທ່ຽງທຳ ບໍ່ມີຄວາມຍຸຕິທຳ ພີ່ນ້ອງ. ຄັນບໍ່ມີຄວາມຍຸຕິທຳ ກໍແປວ່າບໍ່ມີສິນ. ເຂົາຢູ່ໃນກອງເງິນກອງທອງແມ່ນແລ້ວ. ປະເທດລາວເຂົາຢູ່ໃນກອງເງິນກອງທອງ ແຕ່ເຂົາຖິ້ມປະຊາຊົນລາວ ເຂົາມອບໃຫ້ເປັນຄວາມຮັບຜິດຊອບລາວອົບພະຍົບ ເພາະວ່າຄວາມໜ້າສົງສານຂອງເຈົ້າ ຄວາມເອັນດູຂອງເຈົ້າ ຄວາມໃຈອ່ອນຂອງເຈົ້າ. ເອົ້າ ຄັນບໍ່ໃຫ້ໄປ ເຮົາເມື່ອຍໃຫ້ແຫຼະ ແທ້ເຮົານີ້ນະ ຊ່ວຍໄປກໍເມື່ອຍເຊື່ອຍແຫຼະ. ໃນວັດເປັນບ່ອນປະຕິບັດການລັບແມ່ນ ຂ້າພະເຈົ້າຈັບໄດ້ເບິດ ຈັບໄດ້ເບິດ. ສາຍຕາຂ້າພະເຈົ້າກໍເບິ່ງອອກ ການເຄື່ອນໄຫວຂອງການຈັດຕັ້ງຂ້າພະເຈົ້າກໍເບິ່ງອອກ. ຂ້າພະເຈົ້າເບິ່ງຄົນແຕ່ລະຄົນ ຂ້າພະເຈົ້າເບິ່ງອອກ. ຂ້າພະເຈົ້າຕີລາຄາໄດ້ເບິດ ເຂົາຊິລັບປານໃດກໍລັບ. ເພາະຂ້າພະເຈົ້າໄດ້ພົບມາຈາກເມືອງລາວ 5 ປີກ່ອນແລ້ວຈັ່ງມາ. ດັ່ງນັ້ນພວກນີ້ຈະບໍ່ລັບ. ນີ້ ມັນຈະລັບ ມັນຈະລອດສາຍຕາຂອງຂ້າພະເຈົ້າໄປບໍ່ໄດ້. ມັນລອດສາຍຕາຂອງຂ້າພະເຈົ້າໄປບໍ່ໄດ້ ພີ່ນ້ອງ. ນີ້ຄືເຊື່ອວ່າເລື່ອງເຫຼົ່ານີ້ ມື້ໜຶ່ງຄົນຈະຕ້ອງລຸກຂຶ້ນມາ ຈະຕ້ອງຮັບເອົາຊະຕາກຳອັນນີ້. ຄວາມຈິງຄືຄວາມຈິງ. ເປັນຫຍັງຄົນລາວເຮົາຈັ່ງໃຈບໍ່ກ້າ? ເປັນຫຍັງຄົນລາວເຮົາຈັ່ງມືດບອດ? ມັນມືດບອດໄດ້ແນວໃດ? ເພາະວ່າຄວາມສາມັກຄີຂອງເຮົາກໍຍັງອ່ອນນ້ອຍ ໄປພ້ອມຂ້າງທີ່ຜິດ ໄປເຂົ້າຂ້າງທີ່ຜິດ. ຄັນເຈົ້າຊິໜັກໆແໜ້ນໆ ເຈົ້າຊິແຂງແຮງ ເຂົາກໍເຮັດຕັ້ງແຕ່ແຕກກັນ ໜ້ອຍເຂົາກໍມາຖືກກັນ ໜ້ອຍເຂົາກໍແຕກກັນ. ລະຄອນສາກຂອງເຂົາ ຄັນກ້າແຂງແຮງຂຶ້ນມາ ໃກ້ຈະແໜ້ນໜາ ໃກ້ຈະເປັນຫຼັກເປັນການ ໃກ້ຈະມີລະບົບລະບຽບ ເຂົາເຮັດແຕກກັນ. ເຫັນບໍ່ລະ? ກະດັ່ງຄືວໍຊິງຕັນນັ້ນແຫຼະ ດັ່ງອາຈານເພິ່ນ